2 ຍອດນີ້ພໍແກງເລີຍນີ້ເນາະ. ໂດຍ ເອົາ ເຮັດກິນນີ້ໄດ້ນ້ອງບັດນີ້ ບໍ່ ກະເປົາຫຍັງຊະໂຕນີ້ນະ? ກະເປົາກະລອງເບຍ ເກັບໃຫ້ລູກ ປ່ຽນຂະໜົມເດ້ ໃຫ້ຂ້ອຍເຮັດນຳ ໃຫ້ຂ້ອຍ ຂ້ອຍເວົ້າບໍ່ມີເງິນອ້າຍເອີຍ. ທີ່ດິນນັ້ນອ້າຍນັ້ນຢາກຂາຍຢູ່ເນາະ. ເອີຍ ພີ່ນ້ອງ ໜັກໃຈນີ້ແມ່ນເລື່ອງທີ່ຢູ່ບໍ່ຕອນນີ້ນະ? ເອົາ ພີ່ນ້ອງເນາະ ເປີດພາບມາມື້ນີ້ ສ່ວນຫຼາຍເຫັນແຕ່ໜໍ່ໄມ້ເນາະ ມື້ນີ້ເຫັນຜັກທອງ ຫຼືວ່າເຫັນໝາກອຶມື້ນີ້ເນາະ ລຽງສະຫຼຸບສັບລາບຢູ່ ໜ່ວຍຈັກບາດ ໜ່ວຍເທົ່າໃດເດ້ນີ້ພີ່ນ້ອງເນາະ. ແລ້ວກະຕາມມາທາງແມ່ນ້ອງເອີງເນາະ ປ້າ ພີ່ນ້ອງ ຈັກແມ່ນຫຍັງແມ່ນຢາອັນນີ້ເນາະ ຈັກອັນນ່າກະເປົາ ຈັກຂ້າງໜ້າຂ້າງຫຼັງ ໂອ້ ແມ່ນຫຍັງອັນນ່າ? ຈັກກະລອງເບຍໃຫ້ລູກ. ເອີ ດຽວໆ ເອົາອັນນີ້ໄມ້ກ່ອນເນາະ. ພີ່ນ້ອງເອີຍ ໝຸ່ນປ່າຢູ່ໃສບໍ່ດຶກແທ້ນີ້ບໍ່? ແມ່ແຕ່ຫາໜໍ່ໄມ້. ຫາໜໍ່ໄມ້. ໂດຍ. ໂອ້ ໂດຍໆ ເອົາ ພີ່ນ້ອງເນາະ ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະພີ່ນ້ອງເດີເນາະ. ມື້ນີ້ມາຢູ່ເຂດຂອງທາງແມ່ນ້ອງເອີງ ມື້ນີ້ກັບພີ່ນ້ອງເນາະ ມາຢູ່ນີ້ແຫຼະພີ່ນ້ອງເອີຍ ຮ້ານຄ້າຂາຍໝາກອຶເນາະ ຫຼືວ່າຜັກທອງ. ພໍດີມາເປີດຢູ່ນີ້ແຫຼະ ທາງແມ່ນ້ອງເອີງເພິ່ນກະຫາກະມາແຕ່ຫາໜໍ່ໄມ້ເນາະ. ໂດຍ. ຈັກແມ່ນຫຍັງແມ່ນຢາພີ່ນ້ອງເອີຍ ໃນກະເປົາ ດຽວເບິ່ງນຳກັນພີ່ນ້ອງເອີຍເນາະ. ໂດຍໆ ເອົາ ດຽວກ່ອນອື່ນເນາະ ໂດຍ ມາແຊງຂຶ້ນມາກະຕັ້ງແຕ່ລົງໄປຮອບນັ້ນແຫຼະ ທີ່ໂທຫາທາງພໍ່ຕູ້ລາວເສຍເນາະ. ໂດຍ. ກ່ອນອື່ນກະຂໍສະແດງຄວາມເສຍໃຈນຳເດີ ທາງແມ່ນ້ອງເອີງເດີ. ໂດຍ. ທາງພໍ່ຕູ້ລາວເນາະ. ໂດຍ. ລາວກະໄດ້ຖືວ່າສູ້ໄດ້ຊີວິດລາວກະເນາະ ຍືດຍູ້ຫຼາຍ ພີ່ນ້ອງເອີຍ ເກີດແກ່ກ່ຽວກັບໂລກໄພໄຂ້ເຈັບ. ເອົາ ລາວກະໄປໄດ້ດີແລ້ວ ທາງເຮົາກະຢູ່ແລ້ວກະສູ້ຕໍ່ບາດນີ້ເນາະ. ໂດຍ. ໄປຫາໜໍ່ໄມ້. ເອີ ໃຊ່ນະ ໄດ້ຫຍັງແດ່ນະ? ນີ້ຜັກບົ້ງ. ຮະ? ຜັກບົ້ງ. ຜັກບົ້ງ. ໂດຍ ໜໍ່ໄມ້ໄຜ່. ປໍໂຕ ເອົາມາເບິ່ງຢູ່ຫະ. ທອບ. ບໍ່ ຕົກມາເບິ່ງກ່ອນ ພີ່ນ້ອງເອີຍ ໜໍ່ໄມ້ໄຜ່ກະເນາະອັນນີ້. ໂດຍ. ຍອດບັກໃຫຍ່ນີ້ ຫາຢູ່ໃສນີ້? ຫາຢູ່ນ້ຳຫ້ວຍເດ້. ນ້ຳເຊເດ້. ໂຕ ສອງຍອດນີ້ພໍແກງເລີຍນີ້ເນາະ. ໂດຍ. ເອົາ ເຮັດກິນນີ້ໄດ້ນ້ອງບັດນີ້ ບໍ່ ຂ້ອຍໄປຢາກໄປຂາຍໃຫ້ລູກ. ເອີ ເອົາໄວ້ຂາຍເນາະ. ໂດຍ. ເຈົ້າຢາກກິນກະໃຫ້ອ້າຍ. ໂອ້ຍ ບໍ່ ບໍ່ ກິນຢູ່ ມື້ວານນີ້ກະກິນ. ໄດ້ຫຼາຍ ເດ້. ໄດ້ມີແຕ່ໜໍ່ໄມ້ນີ້ບໍ່? ໂດຍ. ປອກຂາຍເນາະ. ໂດຍ. ນີ້ຖືເຂົ້າໝົດດິນ ໄປແຕ່ເຊົ້າ. ມາຫຍັງອັນນີ້? ເຂົ້າ. ເຂົ້າ. ຍັງບໍ່ໄດ້ກິນບໍ່ເຂົ້ານີ້ກະ? ໂດຍ ໄປແຕ່ເຊົ້າເດ້. ໂອ້ຍ ເຂົ້າອັນ ເຂົ້າໄຮ່ບໍ່ ຄືເຂົ້າອັນທີ່ວ່າບໍ່ຊຽງມອບຂະໜາດ? ເຂົ້າເອື້ອຍເດ້. ເຂົ້າອັນບໍ່ຊຽງມອບຕອນນັ້ນເບິດແລ້ວບໍ່? ຍັງເປົາໜຶ່ງ. ຍັງເປົາໜຶ່ງ. ໂດຍ. ກະໃຫ້ລາວ ໃຫ້ໝູ່ກິນເດ້. ງານສົບພໍ່ຂ້ອຍເດ້. ໂອ້ ໜໍ່ໄມ້ກະເນາະ ໄປຫາກັບໃຜອັນນີ້ນະເອື້ອຍ? ຫາສອງຄົນ. ໄປກັບໃຜເກາະ? ໄປກັບແມ່ນ້ອງເອງ ແມ່ເອງ ແມ່ນ້ອງເອງ. ຢູ່ໃສນະ? ຢູ່ພຸ້ນ. ເອີ ເອື້ອຍສຸດາເດ້ ເອື້ອຍ. ເປັນພີ່ນ້ອງກັນນີ້ບໍ່? ບໍ່ແມ່ນ ໝູ່ກັນ. ເປັນໝູ່ກັນບໍ່? ໂດຍ. ເອີ ໄປແຕ່ຈັກໂມງອັນນີ້ນະ? ໄປແຕ່ 5 ໂມງ. ໄປແຕ່ຕີ 5 ພຸ້ນ. ໂດຍ. ຫາກະມານີ້ບໍ່? ປໍ ຈົນຊິທ່ຽງເນາະ 10 ໂມງປາຍ. ເອີ ນີ້ຫາຈັ່ງ ບັດນີ້ຈັ່ງເອົາເມືອປອກແລ້ວຂາຍແບບນີ້ເລີຍຊັ້ນບໍ່? ໂດຍ. ລ້າງກະ ເຮັດຖົງເທົ່າໃດສະຂາຍດຽວນີ້ນະ? ຖົງ 20 ພັນ. 20 ພັນ. ໂດຍ. ຄັນອ້າຍກິນກໍໃຫ້ອ້າຍ. ບໍ່ ບໍ່ເອົາ ບໍ່ຊຽງກິນຢູ່ ກິນແກງໜໍ່ໄມ້ເລີຍ ຍັງວ່າທ້ອງຜຸ ນັ້ນກໍທ່ຽວເຂົ້າແຕ່ຫ້ອງນ້ຳ ນັ້ນກິນຫຼາຍເລີຍກໍບໍ່ດີ. ນີ້ຜັກບົ້ງ ເອົາຜັກບົ້ງ. ຜັກບົ້ງຢູ່ເຮືອນຍັງງາມ. ບໍ່ເປັນຫຍັງ ຂອບໃຈຫຼາຍໆ. ນີ້ລະ ອັນນີ້ເດັດເອົາມາຢູ່ໃສຊະນີ້ນະ? ມາຢູ່ນ້ຳພຸ້ນ. ນ້ຳຫ້ວຍນ້ຳຮ່ອງນະບໍ່? ໂດຍ. ມັນເກີດທຳມະຊາດອັນນີ້ເນາະ. ໂດຍ. ເອົາ ດຽວເອົາເມືອແລ້ວເຈົ້າຊິປອກບໍ່? ບໍ່ ລ້າງ. ລ້າງບໍ່? ໂດຍ. ລ້າງນ້ຳຫ້ວຍ ບໍ່ມີນ້ຳ. ອັນທ່ານນ້ອງເອິງກັບອັນນັ້ນໄດ້ສະ ໄປຢູ່ກັບໃຜຊະນະ? ຢູ່ກັບອ້າຍ. ຢູ່ກັບອ້າຍ. ໂດຍ. ຢູ່ຜູ້ດຽວລາວລະ. ໃຄຢູ່ ມີຄົນເບິ່ງດູແລຢູ່ເນາະ. ໂດຍ. ເອົາເກັບໂຕນີ້ສົ່ງໃສ່ນີ້ໂລດ ນ້ອງເອີຍ ເກັບໜໍ່ໄມ້ນີ້ໃສ່ນີ້. ເປັນຈັ່ງໃດສ່ຽວໄດ້ສະ ໄປຫາໃສມື້ນີ້ສ່ຽວ? ຈັກໄປໃສເດ້. ບໍ່ໄດ້ໄປນຳກັນບໍ່ດຽວນີ້? ໂດຍ ລາວຜູກແຂນເດ້ ຜູກແຂນແມ່ວາງເດ້. ອໍ ຜູກຂໍ້ຕໍ່ແຂນ. ໂດຍ. ກໍເລີຍບໍ່ໄດ້ໄປນຳກັນເນາະ. ໂດຍ ລາວຄາວຽກເດ້. ທາງນ້ອງອອນເນາະ. ຂ້ອຍບໍ່ໄດ້ຄາວຽກ ຂ້ອຍໄປ. ໄປຊຸມື້ນະ ອັນນີ້ເຈົ້າກໍເນາະ. ໂດຍ. ພີ່ນ້ອງ ໃຊ້ອັນວ່າກະເປົາຫຍັງຊະໂຕນີ້ນະ? ກະເປົາກລ່ອງເບຍ ເກັບໃຫ້ລູກ ປ່ຽນຂະໜົມເດ້. ຢູ່ເຮືອນກໍລູກເຫັນຫວຽດໄປ ຫວຽດຖືຂະໜົມ ຈະປ່ຽນໂຮງຮຽນ. ໄປເກັບຕາມຖະໜົນຫົນທາງນີ້ບໍ່? ໂດຍ. ໂອ້ ເບິ່ງພີ່ນ້ອງ ມັນຊິໄດ້ເທົ່າໃດນີ້ ຂາຍເປັນແນວໃດນີ້ນະ? ໂລ ຂວດເກົ່າເນາະ. ບໍ່ແມ່ນຂາຍ ປ່ຽນຂະໜົມ. ປ່ຽນຂະໜົມ. ໂດຍ. ແບບຫວຽດມານີ້ບໍ່? ໂດຍ. ມັນໄດ້ຂະໜົມຈັກກ້ອນອັນນີ້? ຮອດສາມເດ້. ສາມສີ່ກ້ອນ. ໂດຍ. ໂອ້. ຂະໜົມກໍນ້ອຍໆ ຄືນ້ອຍໆນີ້ເດ້. ປີໂປບ ປີໂປບມາ ລູກຂ້ອຍໄດ້ຍິນຊື່ປ່ຽນນີ້. ເກັບໃຫ້ລູກ. ເກັບໄປພໍ້ຢູ່ໃສເກັບມານຳເນາະ. ໂດຍ. ແມ່ນເບິດເລີຍນີ້ເນາະ. ໂດຍ. ພີ່ນ້ອງເອີຍເນາະ. ເອົາ ອັນຜັກທອງໄວ້ໃສນີ້ ໝາກອຶໃຜນີ້ເນາະ? ເຮືອນນີ້. ໜ່ວຍເທົ່າໃດນີ້ເພິ່ນຂາຍອັນນີ້ເນາະ? ຈັກລາວເດ້ ໄປຖາມເຂົາ. ອ້າຍຢາກໄດ້ບໍ່? ຈັ່ງວ່າມັນແກ່ຢູ່ບໍ່? ແກ່ ມັນແກ່ກໍຢາກໄດ້ຢູ່ ແຕ່ວ່າມັນບໍ່ຢາກແກ່ປານໃດເນາະ. ໝາກອຶມາແຕ່ໄຮ່ໄດ້ແບບນີ້ເນາະ. ມາແຕ່ສວນ. ແຕ່ສວນບໍ່? ໂດຍ ລາວເຮັດສວນ. ເອົາ ດຽວຕາມມືເບິ່ງເຮືອນຊານກ່ອນເນາະ. ໂດຍ ຈັກເລັກຈັກນ້ອຍພີ່ນ້ອງເອີຍ. ເອົາໄປເກັບ. ເຂົ້າໝົດດິນ. ເຂົ້າກໍບໍ່ໄດ້ກິນຊ້ຳເນາະ. ໂດຍ ຫໍ່ໄປຊື່ໆ ບໍ່ມີກັບ. ບໍ່ມີກິນຫຍັງ ເຜັດກໍບໍ່ມີ ບໍ່ໄດ້ຖືເຜັດໄປ. ຢ້ານບໍ່ທັນໝູ່. ໂອ້ຍເນາະ ເອົາເບິ່ງເດີ ລົດໄປກ່ອນ ລົດຫຼາຍຊ້ຳ ຖາມກ່ອນ. ກໍຫຼາຍພີ່ນ້ອງ ຕິດຖະໜົນໃຫຍ່. ໃຫ້ລາວເອົາໄປໃສ່ເສື້ອແດ່ຫາລູກເຈົ້າ. ໄປໃສ່ເສື້ອກ່ອນ. ຈູຊັບເຢືອໃຫ້ ຈູຊັບເຢືອແມ່. ໄປໆ ບອກວ່າລາວໃສ່ເສື້ອກ່ອນ. ໄປເນາະ ໃຫ້ໃສ່ເສື້ອກ່ອນລູກ ໄປ ມັນຖ່າຍຄລິບບໍ່ໄດ້ເດ້. ໂດຍ. ໄປໃສ່ເສື້ອກ່ອນ ໄປໃສ່ເສື້ອກ່ອນ ໄປ. ຊັບເຢືອ ໄປໄດ້ ຊັບເຢືອ ຈູຊັບເຢືອ ຕອນຈາໄກໄດ້ໄປເດີ. ແຕ່ຊັບເຢືອທັງໂດ. ໃຫ້ລາວໃສ່ເສື້ອກ່ອນພີ່ນ້ອງ. ໂອ້ຍເນາະ. ຊັບເຢືອ. ເຮັດເບິ່ງ. ເນາະ. ຊັບເຢືອນະ. ເຮືອນພໍ່ຕູ້ນີ້ເນາະ. ໂດຍ. ເຫຼືອແຕ່ພາບ ເຫຼືອແຕ່ຮອຍຮ່ອງລອຍແລ້ວ ໄວ້ໃຫ້ເບິ່ງບັດນີ້ເນາະ ກໍບໍ່ຢູ່ແລ້ວ. ຢ່າຮ້ອງ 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 ໃສ່ເສື້ອກ່ອນ. ເອົາ ອໍ ໝາກພ້າວເນາະ ລະວັງມັນຫຼົ່ນຕົກໃສ່ຫົວເດີນີ້. ຫຼົ່ນຕະຫຼອດເລີຍ. ເອີ ອັນຕະລາຍເດ້ນີ້ ເດັກນ້ອຍນີ້. ປູລົງໃຫ້ພໍແຮງແຫຼະ. ໄປເລີຍມາປະ. ໃຊ້ນ້ອງເອິງເດ້ ໄປໃສ? ເອີ ໃສ່ເສື້ອງາມໆ ໃຜຊິໄປສອດເສື້ອ. ເພິ່ນໃຫ້ລາວໄປຫຼິ້ນໄດ້ໂລດ ບໍ່ຕ້ອງມາກໍໄດ້ ເດັກນ້ອຍນະ. ເນາະ ໃສ່ນະ ເບິ່ງເຮືອນຊານລານແປ້ນເປັນຈັ່ງໃດ. ເອົາ ເບິ່ງກ່ອນ. ເອົາ ປອກແລ້ວບາດນີ້ເນາະ ປອກແລ້ວຈັ່ງເອົາໄປລ້າງເນາະ. ໂດຍ. ລ້າງແລ້ວກໍຈັ່ງໄປຂາຍ. ໄມ້ໄຜ່. ໂອ້ຍ ຄືບໍ່ຫາໄມ້ມາຮອງເນາະ? ບໍ່ມີໄມ້ບໍ່? ໂດຍ. ໂອ້ ມັນໃສ່ເຂົ້າເດ້ ຫາເບິ່ງໄດ້. ນ້ອຍກໍໃຫ້ແຊວໆລະບາດນີ້. ເອົາເບິ່ງກ່ອນ. ໃສເອື້ອຍໄປໃສ? ນ້ອງເອິງໄປໃສ? ເອີ ນັ່ງຫຼິ້ນຢູ່ຫັ້ນເນາະ. ເອີ ເອົາລູກ ເອົາ ໄປຫຼິ້ນກ່ອນເດີລູກເດີ ໄປຫຼິ້ນພຸ້ນກ່ອນໄປ. ພີ່ນ້ອງເອີຍ ເອົາ ອັນນີ້ເອົາໄວ້ຕົ້ມໃຫ້ທາງອັນລູກໆເດີ. ອັນນີ້ເອີ ນີ້ ຂອບໃຈຫຼາຍໆເດີ. ເອົາ ຫັ້ນແຫຼະ. ຊິໄດ້ຈັກຖົງນີ້ແຫຼະບໍ່ ຖົງໜຶ່ງ? ໄດ້ສອງຖົງ. ເອີ ປະມານສອງຖົງນີ້ລະ. ໂອ້ ມາແດດແທ້ບາດນີ້ເນາະ. ແດດ. ອໍ ແດດ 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 ພົກມາພີ້ກ່ອນ. ເຈົ້າບໍ່ຍຳມາຮົ່ມພີ້ ມາເຮັດຢູ່ນີ້ເນາະ. ເອີ ແດດເຈົ້າຂອງເນາະ. ເອົາໄມ້ນີ້ໄປຫຍັງຮອງແດງເນາະ. ແມ່ນດອກ ຢ້ານມັນຖືກ ມັນຊິຖືກເຂົ່າເຈົ້າຫັ້ນດອກຈັກໜ້ອຍ. ໄຂ່ມົດແດງເດ້ ບໍ່ໄດ້ມີບໍ່ດຽວນີ້ເອື້ອຍ? ໂດຍ. ມີຢູ່ບໍ່? ບໍ່ມີ. ເບິດລະ? ໂດຍ. ອ້າວເນາະ ເຫັນໄປຫາກັນຍັງໄດ້ໜ້ອຍ. ເບິດຍາມໄຂ່ມົດແດງກະໜໍ່ໄມ້ມາຕໍ່ບາດນີ້ເນາະ. ໂດຍ. ເອີ ໄຄຢູ່ ພໍໄດ້ເງິນໄດ້ຫຍັງຊື້ນີ້ໃຫ້ລູກໃຫ້ເຕົ້າ. ອັນນີ້ໜໍ່ໄມ້ໄຜ່ອັນນີ້ເນາະ. ໂດຍ. ໜໍ່ໄມ້ບົງນີ້ບໍ່ໄດ້ມີບໍ່ເອື້ອຍ? ບໍ່ມີ ມີໄກ ໄປໄກ. ອໍ ມັນຢູ່ໄກເນາະ. ໂດຍ ໝົດເຂົ້າໄປຫາ. ນີ້ກໍໜໍ່ໄມ້ນີ້ກໍໄປຫາຍາກ. ເບິ່ງໝົດເລີຍນະ. ແມ່ນຫຍັງນະ? ນີ້ໄມ້ນີ້ເຮັດເດ້. ໄມ້ບໍ່? ໄມ້ແທງ. ໂດຍ. ປ້າ ຕາຈົນໂປເນາະ. ໂດຍ ຕາຈົນນ້ຳຕາໄຫຼເລີຍ. ລະວັງເດ້ນີ້ເນາະ ອາຍຸຫາກິນກະເຈີຮັງແຕນຮັງຕໍ່ນີ້ພໍແຮງແລ້ວເນາະ. ນີ້ກະແຕນ ແຕນຕອດນີ້. ແທ້ນະ? ຢູ່ນີ້ເຈັບ. ມື້ນີ້ບໍ່? ໂດຍ. ອໍ ຫາໜໍ່ໄມ້ນີ້ ຕຳ. ດີແລ້ວມັນຕອດແຂນເນາະ. ໂດຍ ຕຳ. ຄັນວ່າມັນໃສ່ຕານະພໍແຮງແລ້ວເນາະ. ໂດຍ. ຕາໂປເດ້. ຄືວ່າທາງອັນນີ້ກໍຄືວ່າປ່ວຍໜັກບໍ່? ເຊົາແລ້ວບໍ່? ເຈົ້າບໍ່ໄດ້ແນວ ທາງພໍ່ນ້ອງເພິ່ນນີ້ ຂ້ອຍບໍ່ຮູ້ຄືກັນ ຂ້ອຍບໍ່ເຄີຍໄປ. ຕົວແລ້ວກໍບໍ່ໄດ້ຕິດຕໍ່ຫາກັນເນາະ. ໂດຍ. ຄືວ່າເຈັບປ່ວຍໜັກ ແຕ່ທາງນ້ອງຊາຍພາໄປຫາໝໍຢູ່ຫວຽດ ທາງອາເຈືອງພາໄປ. ເອົາຂະໜົມແລ້ວໄປຫຼິ້ນໝ່ອງອື່ນລູກໄປ. ບໍ່ແມ່ນດອກ ຂ້ອຍຢ້ານສົ່ງນະ ລາວຫຼຸດນະ. ໂອ້ ດູລູກອາຍນະ. ໄປ ໄປ ເອົາໄປໃຫ້ລາວໂລດເອື້ອຍ ເອົາຂະໜົມນະ ລາວໄປຫຼິ້ນທາງອື່ນ ບັດນີ້ບໍ່ມາເດີ. ໃສ່ສົ່ງທັງປີ້ນຊ້ຳ ໂອ້ຍເນາະ. ສະ ນ້ຳໃນນີ້ອາບ ມັນພາລູກໄປອາບຢູ່ໃສກໍ? ອາບຢູ່ນ້ຳຫ້ວຍພຸ້ນ. ຫ້ວຍອັນຢູ່ໝ່ອງມັນພຸ້ນບໍ່? ໂດຍ. ໝ່ອງທີ່ວ່າອັນ ນີ້ກໍ ອ້າຍຂ້ອຍເຮັດນຳ ໃຫ້ຂ້ອຍ ຂ້ອຍເວົ້າບໍ່ມີເງິນອ້າຍເອີຍ ເຈົ້າເຮັດນຳຂ້ອຍບໍ່ມີເງິນ ມັນໝົດ ໃຫ້ພໍ່ຕາຍເດ້. ກິນທານນຳພໍ່ເນາະ. ໂດຍ. ອັນວ່າແບບການໃຊ້ຈ່າຍອັນຕອນພໍ່ເສຍຫັ້ນ ຊື້ຫຍັງໃສ່ເຮັດກິນ ຊື້ ເຮັດທານ ຂອງກິນ ຄືນ້ຳແດ່. ຊື້ນ້ຳເນາະ. ໂດຍ. ຊື້ເຂົ້າ. ຊື້ເຂົ້າ ບໍ່ ເຂົ້າກໍເຂົາຊື້ແລ້ວ ຊື້ຊ່ອຍແລ້ວ. ຊື້ນ້ຳ ຊື້ຂອງກິນເດ້ ກາເຟກະພອກເດ້. ພວກນ້ຳຢູ່ນ້ຳກິນເນາະ ກາຕົ້ມ ໂດຍ ກາຟົງກາແຟ. ໂດຍ. ດຽວນີ້ກະອ້າຍຢາກເຮັດນຳ ແຕ່ນ້ອງເອີຍ ເຈົ້າມີບໍ່ເງິນ? ຂ້ອຍເວົ້າບໍ່ມີເງິນ. ເຈົ້າຢາກເຮັດນຳ ຄັນເຈົ້າໃຫ້ຕັກ ຂ້ອຍເຮັດ ຂ້ອຍຕັກ ເຈົ້າບໍ່ໃຫ້ຕັກກະຢ່າ. ນ້ຳຫຍັງຫັ້ນນະ? ນ້ຳຕອກເດ້. ນ້ຳຕອກ. ໂດຍ. ຢູ່ໃສນະ? ລາວຢາກໂທ. ນ້ຳບາດານນີ້ບໍ່? ບໍ່ແມ່ນ ລົດຕົກ ລົດຫຍັງ ລົດຈອກເດ້ ລົດຫຍັງ. ໄປເຮັດຢູ່ໃສນະ ໝ່ອງໃດນະ? ຈັກເຮັດຢູ່ໃສ ຂ້ອຍບໍ່ຮູ້ຄືກັນ. ອ້າຍອັນຜູ້ຢູ່ນຳເຈົ້າຜູ້ນີ້ບໍ່? ໂດຍ. ລາວຢາກໄດ້ນ້ຳໃຊ້ບໍ່? ໂດຍ. ໃຫ້ຂ້ອຍເຮັດນຳກັນ ຂ້ອຍບໍ່ມີເງິນ ຂ້ອຍເວົ້າບໍ່ມີເງິນ. ລາວຖາມ ລາວຢາກໄດ້ນ້ຳໃຊ້ ກໍເລີຍຢາກຖາມເຈົ້າວ່າພໍມີເງິນກໍສົມທົບຊ່ອຍກັນ. ໂດຍ. ປະມານນີ້ເນາະ. ໂດຍ. ເອົ້າ ນ້ຳປະປາບໍ່ ຫຼືວ່ານ້ຳຫຍັງ? ບໍ່ແມ່ນ ນ້ຳລົດເຮັດເດ້. ນ້ຳລົດກໍມີແຕ່ນ້ຳອັນນັ້ນ ນ້ຳບາດານ ອັນນ້ຳເຂົາເຈົ້າເຈາະຫັ້ນນະບໍ່? ໂດຍ. ເຈາະໄດ້ບໍ່ແຖວນີ້ກະ? ກະໄດ້ ຈັກຖາມອ້າຍເຂົາ ຈັກລາວຢາກອາໄສບ່ອນໃດເດ້ ຂ້ອຍບໍ່ຮູ້. ບໍ່ ອັນເຮືອນແຖວນີ້ ເຂດນີ້ ແຖວນີ້ມີຄົນເຈາະຢູ່ບໍ່ຊະແມ່ນ້ອງເອີຍ? ນ້ຳບາດານແຖວເຂດນີ້ ເຫັນແຕ່ວ່າເທິງພຸ້ນ ທາງອັນນ່າ ເຮືອນນ້ອງໄລຕະກີ້ເນາະ ແຖວນັ້ນ. ໂດຍ. ທາງແມ່ນ້ອງອັນ ຄືນ້ຳນາງໄດນີ້ແຫຼະ. ນັ້ນແຫຼະ ນ້ຳບາດານກໍຮ້ອງນະ. ໂດຍ ຂ້ອຍບໍ່ຮູ້. ອ້າຍເວົ້າເຮັດນຳກັນ ຂ້ອຍເວົ້າບໍ່ມີເງິນ. ອ້າຍນັ້ນຢາກໄດ້ນ້ຳບາດານ ກໍ ໂດຍ. ບັດນີ້ໄດ້ມາຖາມເຈົ້ານຳເນາະ. ໂດຍ. ວ່າຄັນເຈາະກໍຊິເຈາະແຖວນີ້ແຫຼະເນາະ. ໂດຍ. ບໍ່ໄດ້ຢູ່ແຖວນີ້ນະ ເພາະວ່າອັນເຮືອນນ້ອງແຊນີ້ກໍມີເຈາະໄດ້ໃຊ້ຮອດຊຸມື້ນີ້ເດ້. ກໍໃຊ້ບ່ອນນີ້ເດ້. ໝ່ອງຂະໜາດນີ້ເນາະ. ໂດຍ. ຂ້ອຍເວົ້າບໍ່ມີເງິນ ຂ້ອຍໝົດແລ້ວເງິນ. ແຕ່ວ່າເຈາະມັນກໍຄືເວົ້າໃນນ້ຳປະປາ ນ້ຳບາດານຊ່ວງນີ້ກໍ ຈັກເຂົາເຈົ້າຢູ່ທາງໃດແດ່ດຽວນີ້ກະ. ຂ້ອຍເວົ້າຄັນເຈົ້າໃຫ້ຕັກກະຂ້ອຍຕັກ ເຈົ້າບໍ່ໃຫ້ກະຢ່າ ຂ້ອຍບໍ່ມີເງິນເດ້ ບໍ່ມີເງິນໃຊ້. ອັນເຮືອນອັນນີ້ນັ້ນເຈົ້າ ເພິ່ນໃຫ້ຢູ່ ຊຸມເຈົ້າຢູ່ເລີຍບໍ່ບາດນີ້ນະ? ບໍ່. ເຮືອນຫຼັງນ້ອຍໆນີ້ໄດ໋. ບໍ່ ເຂົາ ເຮືອນໃຜເຮືອນແທ້ນີ້ ເຮືອນຫຼັງນີ້ນະ? ເຮືອນອ້າຍນີ້ແຫຼະ. ອ້າຍຜູ້ຢູ່ນີ້ບໍ່? ໂດຍ. ນີ້ຂ້ອຍທຸກ ທຸກເຮັດແບບນີ້ແຫຼະ ຂ້ອຍທຸກດຽວນີ້. ບ່ອນວ່າດິນກໍບໍ່ໄດ້ມີອີກບໍ່? ດິນກະອ້າຍຢາກຂາຍຢູ່ເຮືອນເຈືອງເດ້ ຢູ່ລຸ່ມລາວປູກມັນເດ້ ອ້າຍໃຫ້ ຫ້ລາວຢາກຂາຍຊື້ເຂົ້າກິນ. ອ້າຍເຈົ້າຫັ້ນບໍ່? ໂດຍ. ໝ່ອງອັນວ່າລາວປູກມັນຫັ້ນບໍ່? ໂດຍ. ໂອ້ ເພາະວ່າໝ່ອງປູກມັນນັ້ນດິນອ້າຍເຈົ້າຫັ້ນນະເນາະ. ໂດຍ. ເພາະວ່າອັນບໍ່ແຊງເຫັນຢູ່ ລາວຢາກແບ່ງຂາຍຊັ້ນບໍ່? ໂດຍ. ອ້າຍຢາກຂາຍຊື້ເຂົ້າ. ຂາຍຊື້ເຂົ້າກິນ. ໂດຍ. ກວ້າງເຕີບບໍ່ລາວຊິຂາຍເນາະ? ກວ້າງ. ແຕ່ວ່າຍາມເວລາຟ້າຝົນຕົກມາ ມັນຢາກນ້ຳຖ້ວມໄດ໋ແຖວນັ້ນ. ນ້ຳຖ້ວມເອີຍ. ບໍ່ມີດິນ. ຄັນວ່າປູກເຮືອນຫຍັງຢູ່ ມັນກໍຢາກຍາກໄດ໋ແຖວນັ້ນເນາະ. ແຕ່ຄັນວ່ານານໆທີ ຄັນວ່າເຮົາເຮັດເຮືອນສູງໆ ກໍຢູ່ໄດ້ຢູ່ເນາະ. ໂດຍ ໄດ້. ອັນນີ້ ອັນດິນຕໍ່ຫຍັບລົງຕໍ່ຈາກອັນຂອງທາງນ້ອງອອນຫັ້ນເນາະ ຕິດກັນຫັ້ນແຫຼະ ລາວຈະຂາຍເນາະ. ຊື້ເອົາໄປປຸກເຈົ້າ ປູກເຮືອນຢູ່ຫັ້ນ ນ້ອງອັນເອື້ອຍ ຊື້ດິນນຳອ້າຍໄປປຸກ. ໂດຍ. ດິນເຈົ້າໝ່ອງອື່ນກໍບໍ່ໄດ້ມີບໍ່? ບໍ່ມີ. ຄັນວ່າເວົ້າເຖິງຄືອັນນີ້ ຄັນວ່ານັ້ນກໍອະນາຄົດລູກໃຫຍ່ໆມານີ້ກໍຢູ່ບໍ່ໄດ້ແລ້ວນີ້ ຕ້ອງແຍກແລ້ວ. ຫຼາຍຄົນເດ້ ລູກລາວເດ້. ຂ້ອຍທຸກ ຂ້ອຍບໍ່ມີເຮືອນນີ້ແຫຼະ ຂ້ອຍທຸກ. ໂອ້ຍ ເຮືອນຫຼັງເກົ່າກໍຢູ່ກັບຜົວ ບໍ່ມີ ຢູ່ບໍ່ໄດ້ແລ້ວເນາະ. ໂດຍ ປີໜ້າລູກຂ້ອຍໃຫຍ່ ຈັກຢູ່ບ່ອນໃດ ລູກໃຫຍ່ເປັນຜູ້ບ່າວ ເປັນຜູ້ສາວເດ້. ເຮືອນຫຼັງນັ້ນກໍຢູ່ໄດ້ກໍບໍ່ພໍປີຊ້ຳເນາະ. ເຮືອນຫຼັງນັ້ນກໍຄັນຊິເວົ້າກໍບໍ່ມີສິດແລ້ວ ມີແຕ່ຜົວຢູ່ແລ້ວຫຼັງນັ້ນກໍເນາະ. ອັນນີ້ກໍຄັນຊິເວົ້າກໍຂໍຊົນຢູ່ນຳອ້າຍໄປກ່ອນນະ ອັນນີ້ເນາະ. ຈັກຊິຈັ່ງໃດແຫຼະ ມື້ໃດມື້ດີມື້ງາມກໍ ໂອ້ຍເນາະ. ໂອ້ຍ ຢາກຢູ່ເຮືອນເອງ. ທີ່ດິນນັ້ນອ້າຍນັ້ນຢາກຂາຍຢູ່ເນາະ. ພີ່ນ້ອງ ໜັກໃຈນີ້ແມ່ນເລື່ອງທີ່ຢູ່ບໍ່ຕອນນີ້ນະ? ໄມ້ບາດຕາລາວຈົນຕາໂປ ພີ່ນ້ອງ ຫາໜໍ່ໄມ້. ແນ່ນອນ ຢາກຢູ່ເຮືອນເອງສະບາຍ. ແມ່ນ ເຂົ້າໃຈຢູ່ ຢູ່ເຮືອນຕົວເອງນີ້ດີສະບາຍສຸດລະ. ແຕ່ວ່າດິນນັ້ນ ອັນນັ້ນກໍມັນກໍຕິດຫ້ວຍອັນນັ້ນນະເນາະ. ໂດຍ. ແຕ່ວ່າຖ້າຫຍັບຂຶ້ນມາໝ່ອງອີກໜຶ່ງກໍໄດ້ຢູ່ ພຽງຖ້າປູກເຮືອນຊານກໍບໍ່ເຖິງກັບຊິນ້ຳຖ້ວມພໍປານໃດດອກ. ແຕ່ວ່າ 10 ປີ 5 ປີເທື່ອໜຶ່ງຈັ່ງມີເທື່ອໜຶ່ງນ້ຳຖ້ວມ ມັນບໍ່ໄດ້ຖ້ວມຕະຫຼອດດອກ. ໂດຍ. ໜັກໃຈສຸດຕອນນີ້ນີ້ເຈົ້າເລື່ອງຫຍັງອະ? ເລື່ອງເຮືອນນີ້ແຫຼະ. ໝ່ອງຢູ່ໝ່ອງເຊົານີ້ບໍ່? ໂດຍ. ອັນນີ້ນີ້ຈັ່ງໃດກໍຢູ່ໄດ້ບໍ່ເຫິງດອກນີ້ ມື້ໃດມື້ໜຶ່ງອ້າຍເຈົ້າວ່າລາວໃຫ້ອອກໄປ ບາງເທື່ອລາວມ້າງເຮັດຫຍັງນີ້ ລາວກໍຢູ່ບໍ່ໄດ້ອີກນີ້. ບໍ່ມີຫຍັງແນ່ນອນນະ ອ້າຍນ້ອງຢູ່ ບາງເທື່ອນີ້ດີນຳກັນຢູ່ ບາງເທື່ອບາດຜິດແລ້ວຮ້າຍມາ ລາວໄລ່ໃຫ້ອອກໄປນີ້ຈຳເປັນນະ. ຊິບໍ່ໄດ້ຫອບລູກຫອບເຕົ້າໜີໄປຢູ່ໃສລະບາດນີ້. ອັນນີ້ມັນບໍ່ມີຫຍັງແນ່ນອນເດ້ພີ່ນ້ອງເອີຍ. ມີແຕ່ເຮົາປະຄັບປະຄອງຫາມີເງິນເກັບໄວ້ ມີທີ່ດິນທີ່ທາງ ປຸກເຮືອນຊານເນາະ ພໍໄດ້ຢູ່ ປຸກກະຕຸງກະຕູບຢູ່ກ່ອນແຮ່ງກະ. ເນາະ ຕອນນີ້ຍັງຄິດຢາກໄດ້ອັນຄອບຄົວ ສ້າງຄອບຄົວຢູ່ບໍ່ແມ່ນ້ອງເອິງ? ຕອນນີ້ຍັງ ບໍ່. ຮະ? ບໍ່. ຢາກຢູ່ຜູ້ດຽວ ຢາກລ້ຽງ ຕັ້ງໃຈລ້ຽງລູກສີ່ຄົນນີ້ແຫຼະ. ຢູ່ຄົນດຽວ. ໂດຍ. ລ້ຽງລູກສີ່ຄົນເນາະ. ໂດຍ. ນີ້ກໍຂ້ອຍຄິດແບບນີ້ນະ ເຮືອນກໍບໍ່ມີ ລູກໃຫຍ່ ປີໜ້າລູກໃຫຍ່ ລູກກໍໃຫຍ່ເປັນຜູ້ສາວ ຢ້ານອາຍເຂົາ. ກໍມື້ໜຶ່ງ ຢາກມາຫາຫຍັງເດ້. ເລື່ອງທີ່ຊົນທີ່ເຊົານີ້ແຫຼະ ມັນບໍ່ຖາວອນເນາະ. ໂດຍ ເອົ້າເນາະ ສູ້ໆ ພີ່ນ້ອງເອີຍ ໂອ້ຍ ຈັ່ງວ່າຈັ່ງຄຸຍນຳກັນເນາະ ພີ່ນ້ອງເອີຍ ນະ ຂຶ້ນນຳຜູ້ເບິ່ງຜູ້ຊົມເນາະ ຈັ່ງໃດກະ ຢາກດື້ແດ່ຜູ້ນ້ອຍນີ້ເນາະ ລະວັງເດີ ລົດລາງອອກຖະໜົນທາງນີ້ ລູກເຈົ້າຜູ້ນ້ອຍນີ້. ເອົາລະ ເປັນກຳລັງໃຈໃຫ້ສູ້ໆເດີເອື້ອຍເດີ. ໂດຍ ໄປເນາະ ດຽວຫາລ້າງໜໍ່ມົງໜໍ່ໄມ້ໄປຂາຍເນາະ. ໄດ້ເດີ. ໂອ້ຍເນາະ ພີ່ນ້ອງເອີຍ ເນາະ. ແນະ ບ່າວຊຽງຊິເດີນທາງໄປວຽກຕໍ່ອີກກ່ອນເດີ. ໂດຍ ໂດຍ ເອົາເນາະ ເສື້ອລາວກໍມຸມເມົາເບິດພີ່ນ້ອງເອີຍເນາະ. ໄປ ນັ້ນແຫຼະເນາະ ເຂົ້າເນາະ ຫໍ່ໃສ່ຖົງຢາງ ເອົາເນາະ. ເອົາ ນີ້ແຫຼະພີ່ນ້ອງເນາະ ມື້ນີ້ກໍມາຢ້ຽມມາຢາມ ມາອັບເດດຖາມຂ່າວຄາວນຳກັນ ແມ່ນ້ອງເອິງເນາະ ແມ່ລູກສີ່ພີ່ນ້ອງເອີຍ ເປັນແມ່ຮ້າງ. ນີ້ເຮືອນຫຼັງນ້ອຍໆ ນີ້ເຮືອນຂອງທາງອ້າຍລາວເດ້ພີ່ນ້ອງ ເຮືອນທາງອ້າຍ ໃຫ້ຢູ່ໃຫ້ຊົນໃຫ້ເຊົາກ່ອນ ຫຼັງນ້ອຍໆນີ້. ແຕ່ວ່າສິ່ງທີ່ເຮົາໄດ້ຍິນມື້ນີ້ກໍທາງອ້າຍຢາກປຶກສາກັບລາວນັ້ນວ່າ ຖ້າມີເງິນນະຢາກສົມທົບກັນລະເຈາະນ້ຳບາດານພີ່ນ້ອງ ພໍໄດ້ນ້ຳໃຊ້ ແຕ່ວ່າລາວນັ້ນບໍ່ມີເງິນ. ຖ້າເຈົ້າເຈາະ ຖ້າວ່າເຈົ້າໄດ້ແລ້ວຂ້ອຍຊິຂໍໃຊ້ນຳ ຖ້າວ່າເຈົ້າບໍ່ໃຫ້ໃຊ້ຂ້ອຍກະບໍ່ໃຊ້ ລາວເວົ້າແບບນີ້ພີ່ນ້ອງເອີຍ ທາງແມ່ນ້ອງເອິງນະ ວ່າອ້າຍມີນະ ແຕ່ວ່າອ້າຍກະຢາກເຈົ້າຂາຍເລື່ອງທີ່ດິນພີ່ນ້ອງເນາະ ທີ່ດິນຜືນທີ່ວ່າປູກມັນ ລຸ່ມຂອງທາງດິນຂອງທາງນ້ອງອ່ອນລົງໄປຫັ້ນແຫຼະພີ່ນ້ອງເອີຍເນາະ ດິນຂອງທາງ ຈາກເຮືອນທາງອາເຈືອງລົງໄປໜ້ອຍໜຶ່ງ ທີ່ເຂົາເຈົ້າປູກມັນ ທີ່ວ່າລ່າສຸດນີ້ແຫຼະພີ່ນ້ອງເອີຍເນາະ. ວ່າຢາກແບ່ງຂາຍຊື້ເຂົ້າ ທາງອ້າຍລາວກໍນີ້ແຫຼະພີ່ນ້ອງ ເຮືອນອ້າຍເນາະ. ທາງແມ່ນ້ອງເອິງກໍນ້ຳຕາຕົກໃນອີກແຫຼະພີ່ນ້ອງເອີຍເນາະ ເລື່ອງຫຼັກໆເລີຍກໍທີ່ຊົນທີ່ເຊົາລາວກໍ ໂອ້ ພີ່ນ້ອງເອີຍ ໄປແລ້ວເນາະ ຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍເນາະ ລາພີ່ລານ້ອງໄປອີກຄືເກົ່າຄືເດີມນະພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.